ກໍທັກທາຍພີ່ນ້ອງ ມື້ນີ້ກໍພາພີ່ພານ້ອງມາເລາະສວນໝາກເບີ ຫຼືວ່າຜັກແມ້ວພີ່ນ້ອງເອີຍ ຂອງເສຍແກະ ມາເບິ່ງມາເກັບໝາກເບີພີ່ນ້ອງ ຈັກຊິໄດ້ໜ້ອຍໄດ້ຫຼາຍປານໃດ ຕິດຕາມນຳກັນພີ່ນ້ອງເອີຍ. ໃບມັນປົກ ມັນບໍ່ເຫັນ ເກັບ ຄືເກັບເປົ່າ ເກັບຝັງແຮງບໍ່ເຫັນ. ມັນບໍ່ໄດ້ຕິດໃບມັນ ກໍມັນຊິບໍ່ມີ. ວັນນີ້ວ່າໃບມັນບໍ່ຫຼາຍເດ້ນີ້ ສ່ຳນີ້ນີ້ ມັນບໍ່ຫຼາຍບໍ່ນີ້ ບໍ່ ໂອ້ຍ ປິດແນ່ໄດ໋ນີ້. ປິດໄດ໋ ໂຕນີ້ເດ້ ມັນໄດ້ປິດ. ປິດແນ່ໄດ໋ນີ້ ໂຕນັ້ນຫັ້ນມັນບໍ່ທັນໄດ້ປິດໃບ ມັນບໍ່ເປັນ. ຖ້າບໍ່ນັ້ນຍັງບໍ່ທັນໄດ້ປິດເດ້ນີ້. ປົກກະຕິແລ້ວມັນບໍ່ໄດ້ກໍ 15 ຖົງນະ. 15 ຖົງ 20 ຖົງນະ ດຽວນີ້ຫ້າຖົງກໍບໍ່ໄດ້. ຝົນມັນລິນຫຼາຍບໍ່ ຫຼືແນວໃດ? ມື້ນັ້ນຫ້າຖົງ. ບໍ່ຊື້. ມື້ນັ້ນໄດ້ຫົກຖົງ. ຫົກຖົງ ມັນບໍ່ມີລາຄາ ເຮົາກໍບໍ່ໃສ່ຝຸ່ນມັນນີ້ແຫຼະ ຊິໃສ່ປຸ໋ຍມັນຢາກໃສ່. ບໍ່ມີເງິນຊື້ເດ້ເນາະ. ວ່າບໍ່ຢາກໃສ່ເພິ່ນດອກ ບໍ່ແມ່ນແທ້ເນາະ. ເຈົ້າແນວວ່າເຂົາບໍ່ຊື້ ມັນເສຍໄປຊື່. ເພິ່ນກໍຊິຊື້ຢູ່ດອກ ແຕ່ລາຄາມັນບໍ່ແພງເທົ່ານັ້ນແຫຼະ. 30 ພັນ ເຮັດຈັ່ງໃດ? ມື້ນີ້ມາແສນປາຍ. ແສນປາຍບໍ່? ເອີ. ກະຊິໄດ້ຈັກຖົງມື້ນີ້ນະ? ໄດ້ແຫຼະ ໄດ້ບໍ່? ຄັນສາມເຂ່ງນີ້ກໍໄດ້ສອງຖົງ. ສາມເຂ່ງສອງຖົງ ມື້ນີ້ກະຊິໄດ້ສາມເຂ່ງເທົ່ານັ້ນບໍ່? ຊິກວ່າຢູ່ຕິ. ໄດ້ ໄດ້ເຂ່ງໜຶ່ງ. ນີ້ ໄດ້ເຂ່ງໜຶ່ງເລີຍ ສາມເຂ່ງກໍໄດ້ສອງຖົງ. ເພາະວ່າຊິຕັດໃບມັນ ຕັດໃບມັນມື້ອື່ນນີ້ແຫຼະ ຄືວ່າເຂົາພໍດີເຂົາບອກໃຫ້ເກັບ ກໍເລີຍເກັບໄປ. ຈັກວັນເກັບເທື່ອໜຶ່ງນີ້ນະ? 5 ວັນເກັບເທື່ອໜຶ່ງເນາະ. 5 ວັນມັນເກັບແຫຼະ ປາຫົກບໍ່ໄດ້ໃຫຍ່. ແກ່ເນາະ. ມັນແກ່. ເຂົາບໍ່ຢາກຊື້ຄືວ່າເດ້ ຄັນມັນໃຫຍ່ຫຼາຍກໍໄດ້. ແກ່ໝູ່ກໍບໍ່ຢາກເອົາ. ເບຍກາເຟ. 5 ມື້ 6 ມື້ ປົກກະຕິມັນ 5 ມື້ນະ ຫົກມັນຢາກໃຫຍ່. ໄດ້ເຂ່ງໜຶ່ງແລ້ວພີ່ນ້ອງ. ສອງເຂ່ງເນາະ. ໂອ້ ກວ່າດອກ ກວ່າດອກ ສາມເຂ່ງ ແຕ່ຊິອັນນັ້ນຊິບໍ່ໄດ້ບໍ່ ຫ້າຫົກເຂ່ງ ກວ່າຢູ່ດອກ ສາມເຂ່ງ. ສີ່ຖົງກະຖົງລະແສນບໍ່ມັນ ເທົ່າໃດ? ຖົງແສນປາຍເນາະມື້ນີ້ເນາະ. ສີ່ຖົງກໍໄດ້ 400,000 ປາຍ 500,000 ພຸ້ນແຫຼະ. ໄດ້ນັບຢູ່ບໍ່ ປູກຈັກຂຸມອັນນີ້ ຂ້າງຕົວນີ້? ບໍ່ໄດ້ນັບເນາະ ບໍ່ຮູ້ຊ້ຳ ບໍ່ຮູ້ວ່າຈັກຂຸມ 3 ແມັດຂຸມໜຶ່ງ ປູກ 4 ແມັດຂຸມໜຶ່ງ ບາງອັນກໍໄດ້. ສາມໃສ່ບ່ອນໃດມັນບໍ່ຢາກງາມກໍສາມໃສ່ທີ່ເຂົາ ສາມເຂ່ງເລີຍເນາະ. ນີ້ ໄດ້ຢູ່ດອກ ຫົກເຈັດເຂ່ງຈັກໄດ້. ດຽວນີ້ກໍນ້ຳໜັກກໍບໍ່ທຳມະດາ ແບກເມືອເຮືອນພໍດີ. ໂອ້ ເປັນເມືອງເນາະ. ຄັນຊື້ລໍ້ຊິງ່າຍດີຢູ່ ເຮົາກໍບໍ່ໄດ້ໜັກ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບລົງພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມ. ໂຊກດີ ໂຊກດີ.